ນີ້ໜ້າຈະເປັນຕຶກອັນສຳນັກງານອະທິການບໍດີ ຫຼືວ່າຕຶກອຳນວຍການໃຫຍ່ເນາະ ພີ່ນ້ອງເນາະ. ເປັນຕຶກທີ່ວ່າໃຫຍ່ເດ້ພີ່ນ້ອງ ຕຶກສາມຊັ້ນ ກວ້າງ ກວ້າງຂະໜາດພີ່ນ້ອງ ຕຶກຫຼັງໃຫຍ່ເນາະ ຂອງມະຫາວິທະຍາໄລຈຳປາສັກ. ໄປເລີຍພີ່ນ້ອງ. ເປັນແມ່ນທາງເຂົ້າພູດອຍຄອນກຣີດພີ່ນ້ອງ ທາງເຂົ້າມະຫາວິທະຍາໄລຈຳປາສັກເຮົາ. ມີແຄນສີດໝອກຢູ່ຫຼາຍທາງເນາະ. ເປັນເດີ່ນສະໜາມກິລາຂອງ CEC ເດີ່ນສາຍສະໜາມກິລາ. ໜ້າຈະມີໂຮງແຮມເນາະພີ່ນ້ອງ ໂຮງແຮມຫຼືວ່າບ້ານພັກເນາະ. ທາງກໍຈະມີຮ້ານນ້ອຍຊັອບປິງພີ່ນ້ອງ ແລ້ວມີອັນບຸບເຟຊີສາດເນາະ ທາງເຂົ້າໜ້າ ທາງເຂົ້າໜ້າໂຮງຮຽນວິທະຍາໄລ ກໍຄືວ່າ ຮ້ານຄ້າຫຼາຍພີ່ນ້ອງ. ໂອ້ ຕອນນີ້ເຮົາກໍເດີນທາງມາຮອດໜ້າມະຫາວິທະຍາໄລຈຳປາສັກແລ້ວພີ່ນ້ອງ. ແຕ່ວ່າມື້ນີ້ເປັນວັນອາທິດເນາະພີ່ນ້ອງເນາະ ເປັນວັນອາທິດເພິ່ນຈະເປີດປະຕູຂ້າງດຽວເນາະ ແຕ່ວ່າເຮົາ ຂີ່ລົດເຂົ້າມາເນາະ ຈະຄ່ອຍທີ່ວ່າມີນັກຮຽນຍາມຫຼືບໍ່ເນາະ ບໍ່ມີເນາະ ເຂົ້າໄປເລີຍພີ່ນ້ອງ. ໄປ ຊິພາພີ່ນ້ອງໄປຮັບຊົມເບິ່ງ ໄປທ່ຽວຊົມເບິ່ງບັນຍາກາດຂ້າງໃນມະຫາວິທະຍາໄລຈຳປາສັກເນາະ ວ່າມີຫຼາຍຕຶກ ຫຼືວ່າຫຼາຍອາຄານສ່ຳໃດເນາະພີ່ນ້ອງ ມີຕຶກໃຫຍ່ສ່ຳໃດ. ເອົາ ໂຕນີ້ຈະແມ່ນສຳນັກແຜນທີ່ເນາະພີ່ນ້ອງເນາະ ແຜນທີ່ຫຍໍ້ໆໃນມະຫາວິທະຍາໄລຈຳປາສັກເຮົາເນາະ ໃນ ມຈ ເຮົານີ້ເນາະ ມີຄະນະເສດຖະສາດ ແລະ ປ່າໄມ້ ຄະນະວິສະວະກຳສາດເນາະ. ໄປຕົງເລີຍ 60 ແມັດ ແມ່ນຕຶກສຳນັກອະທິການບໍດີ ຫຼືວ່າຕຶກອຳນວຍການໃຫຍ່ເນາະພີ່ນ້ອງເນາະ. ໄປ ເຮົາຊິລຸຍໄປທາງໜ້າກ່ອນເນາະ. ມື້ນີ້ເປັນວັນອາທິດ ຫຼືວ່າວັນພັກຂອງ ເນື້ອທີ່ກໍໜ້າຈະກວ້າງພີ່ນ້ອງ. ມະຫາວິທະຍາໄລຈຳປາສັກເຮົາໃຫຍ່ເນາະ ມີໜອງ ມີໜອງລະບາຍນ້ຳ ຄອງໃຫຍ່. ຂີ່ມາປະມານ 50 ແມັດພີ່ນ້ອງ ເຈີແຜນທີ່ໜຶ່ງອີກ ອາຄານຮຽນ ຫໍພັກຄູ ຫໍພັກນັກສຶກສາພີ່ນ້ອງ. ຫໍພັກນັກສຶກສາ 300 ແມັດ ລ້ຽວຂວາ ຕຶກອຳນວຍການ ລ້ຽວຊ້າຍເນາະພີ່ນ້ອງ ອາຄານຊັ້ນຮຽນ. ເອົາ ໂອເຄ ໄປລຸຍຕໍ່ພີ່ນ້ອງ. ມື້ນີ້ເປັນວັນອາທິດ ແຕ່ວ່າຊິມີຄູອາຈານເພິ່ນ ເນື້ອທີ່ກວ້າງຂະໜາດພີ່ນ້ອງ ມີຫຼາຍຕຶກເນາະ ມີຫຼາຍອາຄານ. ມື້ນີ້ເຮົາຈະໄປຕາມແຜນທີ່ ໜ້າຈະເປັນຕຶກຫໍພັກຍິງ ແລະກະຫໍພັກຊາຍພີ່ນ້ອງ ຫໍພັກນັກສຶກສາ. 2 ນາທີ. ນີ້ກໍໜ້າຈະເປັນອັນເດີ່ນເຕະບານຂອງຕຶກນັກຮຽນ ຕຶກນັກສຶກສາຊາຍເນາະພີ່ນ້ອງເນາະ. ນີ້ຈະແມ່ນບ່ອນເດີ່ນເຕະບານທີ່ວ່ານັກສຶກສາຊາຍເພິ່ນອອກກຳລັງກາຍ ແຕ່ວ່າຫຼິ້ນກິລາເນາະພີ່ນ້ອງເນາະ. ຈະມີຢູ່ໜຶ່ງຕຶກ ສອງຕຶກ ສາມຕຶກພີ່ນ້ອງ. ເຮົາຈະຂີ່ ແຕ່ວ່າເສັ້ນທາງນີ້ຄ່ອນຂ້າງດີພີ່ນ້ອງ ເປັນທາງລາດຢາງເນາະ. ນີ້ພີ່ນ້ອງ ນັກສຶກສາຖືວ່າຫຼາຍພີ່ນ້ອງ. ຫໍພັກ ຫໍພັກຍິງພີ່ນ້ອງ ນັກສຶກສາ. ແຕ່ວ່າມື້ນີ້ເປັນວັນເສົາວັນທິດພີ່ນ້ອງ ເປັນວັນທິດກະຊິບໍ່ເຫັນເຂົາຍ່າງຕາມທາງເນາະ ເພາະວ່າເຂົາເຈົ້າສ່ວນຫຼາຍກະຊິເມືອບ້ານ ຜູ້ໃດບໍ່ໄດ້ເມືອບ້ານກະຊິນອນຢູ່ຕຶກຢູ່ຫຍັງ ເຮັດວຽກ ເພາະວ່າໃກ້ຈະປິດເທີມແລ້ວພີ່ນ້ອງ ເພິ່ນກະກຽມເສັງກຽມເຮັດບົດເນາະ. ໂຕນີ້ກະຈະເປັນ ໃນກັບເສັ້ນທາງໃຫຍ່ຂະໜາດນີ້ເນາະ. ທ່ຽວໄປວຽນມາກໍພໍ້ສາວມາຄືເກົ່າອີກແລ້ວ. ເສັ້ນທາງໄປແລ້ວ ໂຕນີ້ຈະເປັນໂຮງຮຽນເນາະ ໂຮງຮຽນທີ່ວ່າໄປທີ່ຄະນະອຳນວຍການເນາະ. ເນາະ ໂຕນີ້ເປັນຕຶກ ນີ້ໜ້າຈະເປັນຕຶກອັນສຳນັກງານອະທິການບໍດີ ຫຼືວ່າຕຶກອຳນວຍການໃຫຍ່ເນາະພີ່ນ້ອງເນາະ. ເປັນຕຶກທີ່ວ່າໃຫຍ່ເດ້ພີ່ນ້ອງ ຕຶກສາມຊັ້ນ ກວ້າງ ກວ້າງຂະໜາດພີ່ນ້ອງ ຕຶກຫຼັງໃຫຍ່ເນາະ ຂອງມະຫາວິທະຍາໄລຈຳປາສັກ. ຂີ່ມາຈາກ ມີຫຼາຍເສັ້ນທາງ ເສັ້ນທາງສະດວກສະບາຍພີ່ນ້ອງ. ໂອ້ຍ ມີຕຶກອັນ ມີຕຶກຫ້ອງຮຽນຫຼັງບັກໃຫຍ່ບັກໃຫຍ່ ມີຕຶກຫ້ອງຮຽນຂອງນັກສຶກສາ. ວ່າຕຶກອຳນວຍການເນາະພີ່ນ້ອງ. ຕົວນີ້ກໍເປັນຕຶກຫຍັງນີ້ ເປັນຕຶກ ແລະ ອັນຂໍ້ມູນຂ່າວສານພີ່ນ້ອງ. ເອົ້າ ນີ້ກໍໃຫຍ່ຂະໜາດພີ່ນ້ອງ. ໂອ້ຍ ເສັ້ນທາງສະດວກສະບາຍພີ່ນ້ອງ ປູຢາງລົງດິນ ໄປສະດວກມາສະດວກ. ບັນຍາກາດເຢັນພີ່ນ້ອງ. ບັນຍາກາດຮົ່ມເຢັນດີ ຕົ້ນໄມ້. ນີ້ໜ້າຈະເປັນຕຶກຫຍັງເຮົາກໍບໍ່ຮູ້ເນາະ ໜ້າຈະເປັນສາງ ຫຼືວ່າ ໂອ້ ສະໂມສອນພີ່ນ້ອງ ສະໂມສອນ ຫໍປະຊຸມເພິ່ນເນາະ. ເຮົາຈະໄປເບິ່ງທາງໜ້າ ມາໄທອີກ ແບບວ່າສະໂມສອນໂກດັງນີ້ພີ່ນ້ອງ. ນັ້ນໜ້າຈະເປັນຕຶກອາຄານຊັ້ນຮຽນອີກ ແຕ່ບໍ່ຮູ້ວ່າຕຶກຫຍັງ. ເອົ້າ ຊິຂີ່ໄປເບິ່ງພີ່ນ້ອງ. ເສັ້ນທາງສວຍງາມພີ່ນ້ອງ. ໂອ້ຍ ຕົ້ນໄມ້ຂຽວສົດງົດງາມຕາມສາຍທາງ ເຢັນດີພີ່ນ້ອງ. ຕົວນີ້ເປັນຕຶກ ຕຶກຫໍສະໝຸດເນາະພີ່ນ້ອງເນາະ ຫໍສະໝຸດໃຫຍ່ໆ. ອັນນີ້ວ່າເປີດແລ້ວ. ນີ້ກໍເປັນອາຄານຊັ້ນຮຽນພີ່ນ້ອງ ສາມຊັ້ນ ແຕ່ບໍ່ຮູ້ວ່າຂະແໜງໃດ. ກໍຈະມີ ໂອ້ ກໍຈະມີແຜນທີ່ບອກພີ່ນ້ອງ ເພື່ອວ່າໃຫ້ຊາວຕ່າງຊາດ ຫຼືວ່າຜູ້ໃດທີ່ເຂົ້າມາທ່ຽວຊົມບັນຍາກາດຢູ່ມະຫາວິທະຍາໄລຈຳປາສັກເຮົາເນາະ. ເພິ່ນກໍຊິມີແຜນທີ່ລູກສອນບອກແຕ່ລະທິດແຕ່ລະທາງພີ່ນ້ອງ ວ່າຊິໄປຕຶກໃດ ຢູ່ຕຶກໃດ. ຫຼັງໜຶ່ງ ຄະນະນິຕິສາດ ລັດຖະສາດພີ່ນ້ອງ, ສອງ ຄະນະນັກສຶກສາສາດ, ສາມ ຄະນະວິທະຍາສາດທຳມະຊາດ, ສີ່ ຄະນະເສດຖະສາດ ແລະ ການຄຸ້ມຄອງພີ່ນ້ອງ. ໂອ້ ມີຕຶກຫຼາຍພີ່ນ້ອງ. ກວ້າງຂະໜາດສຸດສາຍຕາເລີຍພີ່ນ້ອງ. ເຮົາເຂົ້າມາ ຖ້າເຂົ້າມາວັນຮຽນນີ້ ໜ້າຈະພໍ້ນັກສຶກສາຫຼາຍພີ່ນ້ອງ ນັກສຶກສາເຮົາເນາະ ນັກສຶກສາ. ນີ້ກໍເປັນຕຶກສາມຊັ້ນອີກພີ່ນ້ອງ. ມີຊັ້ນຮຽນ ໂອ້ ໃຫຍ່ຂະໜາດພີ່ນ້ອງ. ອັນນີ້ຄະນະສຶກສາສາດເນາະ ຄະນະສຶກສາສາດ ມີອາຄານຊັ້ນຮຽນນີ້ສາມຊັ້ນພີ່ນ້ອງ. ມີຈັກຫ້ອງອີກນີ້? ໂອ້ ຫຼາຍພີ່ນ້ອງ ຫຼາຍ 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 ຫຼັງໃຫຍ່ຂະໜາດ. ສະບາຍດີ ພໍ່ເຈົ້າຖິ່ນພີ່ນ້ອງ ພໍ່ເຈົ້າຖິ່ນ. ບັນຍາກາດເຢັນພີ່ນ້ອງ ເໝາະສົມໃນການອອກກຳລັງກາຍເນາະພີ່ນ້ອງເນາະ. ຜູ້ໃດທີ່ວ່າຍາມວັນພັກເສົາອາທິດຈະມາອອກກຳລັງກາຍຢູ່ນີ້ກໍໄດ້ພີ່ນ້ອງ. ໂຍ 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 ສະໂມສອນ ສະໂມສອນ. ຈະແມ່ນເຂົາແອບລົດໃໝ່. ສະບາຍດີ ອາຈານອອກກຳລັງກາຍ ອາດຈະເປັນອາຈານເນາະພີ່ນ້ອງເນາະ. ອັນນີ້ກໍເປັນທາງເນາະ ທາງເກົ່າທີ່ເຮົາເຂົ້າມາ. ມີສອງໂຮງຮຽນພີ່ນ້ອງ ໂຮງຮຽນໃຫຍ່ ເຈົ້າ ທາງເດີນເນາະ ທາງໃຫຍ່. ໄມ້ຂຽວ ສົມງາມດີ. ນີ້ກໍຈະເປັນຕຶກ ອາດຈະເປັນຕຶກຂະແໜງກະສິກຳເນາະ ສົມເບ້ຍໄມ້ຫຼາຍ ຈະລັດໄປທາງນີ້ເນາະ ຈະບອກໄປທາງ ມີຫຼາຍເສັ້ນທາງ ບໍ່ຮູ້ວ່າຂະແໜງໃດຢູ່ເນາະ. ມະຫາວິທະຍາໄລຄະນະກະເສດສາດ ແລະ ປ່າໄມ້ພີ່ນ້ອງ ສາທິດການປູກພືດເພິ່ນວ່າ ອາດຈະເປັນຕຶກຄະນະກະເສດສາດ ແລະ ປ່າໄມ້. ສອງຊັ້ນພີ່ນ້ອງ ຕຶກນີ້ ກໍມີສອງຫຼັງເນາະ ຄະນະເສດຖະສາດໃນສອງຕຶກ ສອງຕຶກໃຫຍ່ ສາມຕຶກພີ່ນ້ອງ ມີສາມຕຶກ. ຫຼາຍເສັ້ນທາງ. ຕົວນີ້ເປັນເສັ້ນທາງປະຕູທາງເຂົ້າເກົ່າພີ່ນ້ອງ ທາງເກົ່າເນາະ. ແຕ່ກີ້ເພິ່ນຈະເຂົ້າມາທາງນີ້ ເປັນທາງເສັ້ນເກົ່າ ມຈ ຫັ້ນເນາະ. ຕົວນັ້ນແມ່ນປະຕູທີ່ວ່າທາງເສັ້ນໃໝ່ເພິ່ນເຮັດພີ່ນ້ອງ.